ອາກາດຮ້ອນດ່ວນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ໄປງານດອງອີກແລ້ວເນາະ. ມື້ນີ້ກໍຄືຈະເປັນງານດອງໝູ່ເນາະພີ່ນ້ອງ. ອັນນີ້ກໍຈະເປັນຕິມຊຸດໝູ່ເຈົ້າສາວເນາະ. ມື້ນີ້ກໍຄືຊິພາພີ່ນ້ອງໄປເບິ່ງໝູ່ເຈົ້າສາວອີກແລ້ວພີ່ນ້ອງ. ກໍຄືມື້ນີ້ກໍແຕ່ງຕົວຈັດເຕັມໜ້ອຍໜຶ່ງ ເພາະວ່າເຂົາເຈົ້າຈັດງານໃນມື້ນີ້ນີ້ກໍຈະເປັນເຈົ້າບ່າວທາງເມືອງແບງເນາະ ເມືອງແບງພຸ້ນ ເຂົາເຈົ້າມາກໍຫຼາຍຄົນເຕີບເນາະ. ແຕ່ວ່າເຮົານີ້ປົກກະຕິແລ້ວຢູ່ບ້ານນີ້ ແຕ່ວ່າເຮົາກໍໄດ້ມາງານດອງຕະຫຼອດພີ່ນ້ອງ. ມື້ນີ້ກໍຄືເຮົາກໍຈັດເວນເນາະ ຢູ່ເຮືອນ ກໍຄືແມ່ບໍ່ໄດ້ໄປງານດອງເນາະ ເພິ່ນມີບັດຢູ່ ເພິ່ນບໍ່ໄດ້ໄປເນາະ. ມີແຕ່ວ່າອີ່ພໍ່ໄປມັດແຂນຕອນເຊົ້າເນາະ. ຕອນນີ້ກໍເລີ່ມຊິໄດ້ອອກໄປງານແລ້ວ ອີ່ແມ່ກໍໄດ້ເຝົ້າເຮືອນເນາະ ເຝົ້າເຮືອນ ອີ່ແມ່ກັບຫຼານໄດ້ເຝົ້າເຮືອນ. ມື້ນີ້ກໍນຸ່ນກັບນ້ອງຊາຍ ແລ້ວກໍອີ່ພໍ່ສາມຄົນເນາະ ອອກງານໃນມື້ນີ້. ກໍຄືຄັນນຸ່ນວ່າ ນຸ່ນວ່າຊິບໍ່ໄປແລ້ວ ແຕ່ວ່າອັນນີ້ມັນເປັນໝູ່ຂອງເຮົາຫັ້ນນະ. ຕັ້ງແຕ່ມື້ວານນີ້ເນາະ ນຸ່ນໄປຊ່ວຍວຽກ ກໍມື້ນີ້ກໍຄືຖືວ່າແລ້ວວຽກເປັນທີ່ຮຽບຮ້ອຍ ກໍແຕ່ງໜ້າແຕ່ງຕົວເນາະ. ດຽວນີ້ຄືຈະຂຶ້ນເມືອພຸ້ນເນາະ ກໍຄືເຂົາເຈົ້າສູ່ຂວັນຕອນເຊົ້າ ເຮົາກໍບໍ່ທັນໄປ ເພາະວ່າເຮົາກໍເສີບຂອງຢູ່ຂອງກິນຫາກັນແລ້ວ ເມືອອາບນ້ຳອາບໃນ ແຕ່ງຕົວກໍຮີບມາເລີຍ ເພາະວ່າເຂົາເຈົ້າກໍເລີ່ມຮັບແຂກປະມານ 11 ໂມງເນາະ. ເຈົ້າບ່າວເຈົ້າສາວກໍຂຶ້ນເມືອກໍປະມານ 11 ໂມງພຸ້ນແຫຼະ 11 ໂມງ 30 ກໍແຂກຄົນກໍເລີ່ມເຕັມງານແລ້ວແຫຼະ. ຕອນນີ້ຄືນຸ່ນກໍຊິພາພີ່ນ້ອງເນາະ ຂຶ້ນເມືອເບິ່ງບັນຍາກາດໃນງານແຕ່ງເນາະ ຢູ່ບ້ານເຮົາ ກໍຄືຄ່າດອງນີ້ເພິ່ນກໍບໍ່ໄດ້ເວົ້າແພງເດ້ພີ່ນ້ອງ ວ່າເພິ່ນເວົ້າຕາມຄວາມເໝາະສົມເນາະ. ກໍຄືເຈົ້າບ່າວເຈົ້າສາວແບບສົມກັນແຮງ ອາຍຸໄລ່ລຽງກັນເນາະພີ່ນ້ອງ. ດຽວຊິເປັນແນວໃດ ນຸ່ນກໍຊິພາພີ່ນ້ອງໄປເບິ່ງບັນຍາກາດພ້ອມໆກັນເນາະ. ເວົ້າແລ້ວກໍຈະວ່າໂມ້ ໄປກັນເລີຍພີ່ນ້ອງ. ຕອນນີ້ເນາະ ກໍຄືເຮົາມາຮອດໜ້າງານແລ້ວພີ່ນ້ອງ ກໍຄືມາເຊົ້າແທ້ ມາແມ່ ມານຳກັນ. ກໍຄືເຮົາມາເນາະ ແລ້ວກໍເຂົາເຈົ້າກຳລັງເປີດງານ. ຕອນນີ້ຄືອັນນ້ອງສາວເນາະ ຢູ່ບ້ານເທິງນຳກັນ ເຮົາກຳລັງຊິພາກັນໄປເນາະ. ໃນງານນີ້ກໍຄືບາງຄົນກໍອາດຈະມາເຊົ້າໜ້ອຍໜຶ່ງເນາະ ມາໄວຫັ້ນນະ ບາງຄົນກໍອາດຈະມາຊ້າເນາະ. ດຽວຈະໃຫ້ພີ່ນ້ອງເບິ່ງຢູ່ໜ້າງານທາງໜ້າເນາະ. ພຸ້ນ ໄປເລີຍ ຈຸເອື້ອຍບໍ່ຊິມີບັດໃດ໋ ຈຸເອື້ອຍເປັນໝູ່ເຈົ້າສາວ. ໄປນັ່ງທາງໃນເລີຍ ໄປ ອັນນີ້ເປັນຄົນຢູ່ບ້ານເທິງເນາະ ນຳກັນ. ນີ້ໜ້າງານກໍຈະປະມານນີ້ເນາະ ຄວາມງາມບໍ່ໃຫ້ວ່າ. ໂອ້ໂຫ ໜ້າງານສວຍມາກ. ໄປແມ່ ຖ່າຍຮູບ ໄປຖ່າຍໃຫ້. ເຂົ້າໄປເລີຍ ບໍ່ເປັນຫຍັງ. ນີ້ເນາະ ອັນນີ້ຈະເປັນໜ້າງານ. ເດັກນ້ອຍເສີບນ້ຳກ້ອນເນາະ ດູ ເດັກນ້ອຍເສີບນ້ຳກ້ອນ. ອັນນີ້ຫຼານຂອງຈຸນຸ່ນເນາະ ນີ້ເສີບນ້ຳກ້ອນ. ໂອ້ ໜ້າງານສວຍມາກ. ປົກກະຕິເຮົາມາ ເຮົາກໍຈະມາຖ່າຍຮູບຖ່າຍຮອຍຢູ່ນີ້ເນາະ ຊິໃຫ້ພີ່ນ້ອງໄດ້ເບິ່ງເຈົ້າບ່າວເຈົ້າສາວຂອງເຮົາເນາະ ໃນມື້ນີ້. ນີ້ເຈົ້າບ່າວເຈົ້າສາວນ້ອງໝູ່ຂອງນຸ່ນເນາະ ສວຍມາກ. ເຈົ້າບ່າວເຈົ້າສາວ ນີ້ໝູ່ອັນນັ້ນເນາະ ໝູ່ເຈົ້າສາວເດ້ ເປັນຄົນສວຍ ທຸກຄົນຄືງາມເນາະ. ເຈົ້າກໍຢືນກຳລັງຊິຮັບແຂກເນາະ. ລຸງເອົາຍິນກ່ອນເນາະ ເຂົາເຈົ້າກໍກຳລັງຮັບແຂກທັງຝ່າຍຍິງຝ່າຍຊາຍຈັ່ງຊີ້ເນາະ. ຕອນນີ້ແຂກຄົນຍັງບໍ່ມາ ຍັງບໍ່ຫຼາຍເທື່ອເນາະ. ພາຍໃນງານກໍຈະປະມານນີ້. ໝູ່ເຈົ້າສາວເນາະ ແລ້ວກໍໝູ່ເຈົ້າບ່າວນັ້ນ ໃກ້ໆກັນ. ອັນນີ້ເປັນໝູ່ເຈົ້າບ່າວ. ເນາະ ແມ່ນແຕ່ຄົນດຳ. ເອີຍ ອັນນີ້ເນາະ ແມ່ນແຕ່ຄົນດຳເນາະ. ອັນນີ້ກະ ໂອ້ຍ ອັນນີ້ກະພີ່ນ້ອງເຮົາເນາະ ມາແຕ່ເຊົ້າ ມາຮັບແຂກຮັບຄົນເນາະ. ຕອນນີ້ແຂກຄົນຍັງບໍ່ມາເທື່ອເນາະ. ແຕ່ລະຄົນນີ້ຄືຊຸດງາມໝົດເນາະ. ປ້າໂທ້ ແຕ່ລະຄົນງາມເນາະ. ເຮົາຍັງຢືນຢູ່ຕໍ່ໜ້າເນາະ ເຮົາຍັງບໍ່ໄດ້ເຂົ້າໄປໃນ ເພາະວ່າຊິຖ້າແຂກຄົນເຂົ້າໄປໜ້ອຍໜຶ່ງ ແລ້ວໝູ່ເຈົ້າສາວຈຶ່ງຊິເຂົ້າໄປເນາະ. ນີ້ ແຕ່ລະຄົນກະກຳລັງຜູກໂບໃຫ້ກັນກະກຽມເນາະ. ຕື່ນເຕັ້ນມາກນີ້ ແຂກມາແຕ່ລະຄົນຈະມາຖ່າຍຮູບຖ່າຍຫຍັງຢູ່ນີ້ເນາະ. ນີ້ ໂອ້ ຈະເຂົ້າໄປໃນງານແລ້ວ. ຕອນນີ້ເຮົາເຂົ້າມາໃນງານແລ້ວເນາະ ໝູ່ເຈົ້າສາວຄືເຕັມໂຕະເລີຍ. ໂອ້ໂຫ ມືດ ນີ້ເນາະ ນີ້ເນາະ ເລີ່ມຈະມາຫຼາຍຄົນແລ້ວ ແລ້ວກໍເລີ່ມຈະເຕັມແລ້ວ. ຄົນເລີ່ມກິນກໍມີເນາະ. ແຂກຄົນເລີ່ມມາຫຼາຍເລີຍ ເຕັມເນາະ ງານ. ຕອນນີ້ເຈົ້າບ່າວເຈົ້າສາວກໍກຳລັງຊິມາໜ້າເວທີແລ້ວເນາະ. ແຂກຖືວ່າເຕັມໃນງານເລີຍ. ສັ່ນກ້ອງ. ນີ້ເຈົ້າສາວມີແຕ່ແມ່ເນາະ ເຈົ້າບ່າວ ແມ່ເຈົ້າບ່າວ ແມ່ເຈົ້າສາວເນາະ. ອັນນີ້ຈະແມ່ນເຈົ້າຄຸນລຸງຕາເນາະ ສອງກັບສອງ ທັງສອງຝ່າຍ. ຊ່ວງນີ້ກໍຕ້ອງໃຫ້ທາງເຈົ້າພາບເຮົາຈັດແຈງລຽງແຖວເປັນລະບຽບຮຽບຮ້ອຍກັນສາກ່ອນ. ຕອນນີ້ຄືເຈົ້າບ່າວເຈົ້າສາວກໍຂຶ້ນມາໜ້າເວທີເນາະ ໃຫ້ແບບແຂກຄົນຜູ້ທີ່ມາອອກງານເນາະ ຮັບຮູ້ວ່າເຮົາສອງຄົນແຕ່ງງານແລ້ວນະ. ເຈົ້າສາວເຕັມໂຕະ. ໃຫ້ທາງຜູ້ປະກອບເປັນແມ່ເຮົາເນາະ ຊ່ວງນີ້ກໍໄດ້ມາທາງເຈົ້າພາບ ທັງສອງຝ່າຍ ເຈົ້າຄຸນລຸງຕາ ສອງຄົນສອງຝ່າຍກັນມາຂຶ້ນທາງໜ້າເວທີ ເປັນທີ່ຮຽບຮ້ອຍກັນແລ້ວເນາະ. ໃຫ້ທາງຊ່າງພາບເຮົາເກັບເປັນຮູບພາບຄວາມຊົງຈຳກັນສາກ່ອນນະ. ຫຼັງຈາກນັ້ນກໍຈະໄດ້ຮຽນເຊີນ ເນາະ. ອັນນີ້ກໍຈະເປັນພໍ່ແມ່ ເຈົ້າ ບ່າວເຈົ້າສາວເນາະ ສອງຂ້າງສອງຝ່າຍກໍຈະມາຂຶ້ນໜ້າເວທີເນາະ ເກັບພາບຄວາມຊົງຈຳ ນີ້ຖ່າຍຮູບເນາະ. ໂອ້ ແຂກຄົນຖືວ່າເຕັມ. ອັນນີ້ເປັນໂຕະເຈົ້າພາບເນາະ ໄດ້ຫາການກຽມໄວ້ແລ້ວເນາະ ທາງເຈົ້າພາບເຮົາ ໃຫ້ພີ່ນ້ອງເຮົາຮັບຮູ້ນຳກັນໃນເຈັດຄົນນີ້ ເປັນການອັດສະຫາລາສີເນາະ ທັງລູກທັງຫຼານ. ອະນຸຍາດເຊີນເຈົ້າບ່າວເຈົ້າສາວກ່ຽວກັນເດີ ກ່ຽວກັນມີແຕ່ຄວາມແຮງແຍງກັນປະມານນັ້ນ. ເອົາ ຍິ້ມໃສ່ກັນ ຍິ້ມໃສ່ກັນເດີ. ອັນນີ້ໝູ່ເຈົ້າບ່າວເຈົ້າສາວເນາະ ຈະອອກໄປ. ຖ່າຍຮູບຕອນຫົວແລງ ຕາເວັນໃກ້ຊິຕົກດິນແລ້ວພີ່ນ້ອງ. ກໍຄືມື້ກີ້ນະ ມັນແດດແຮງເນາະ ເຮົາອອກມາບໍ່ໄດ້. ດຽວນີ້ກໍຍັງແດດຢູ່ ແຕ່ວ່າກໍອົດເອົາ ອົດເອົາ ອົດເອົາ. ເອົາ ເລີ່ມ. ໂ